ອ້າວ ຢາ ສະບາຍດີ. ອ້າວ ແບບພວງໜຶ່ງນະ. ເອີຍ ອັນນີ້ພວງໜຶ່ງນະ. ເອີ ພວງເປັນພວງເນາະ. ແມ່ນບໍ່? ບົງຫວານບໍ່? ແມ່ນ. ອໍ ຕົວນັ້ນກໍເຫັນຕາຍອີກແລ້ວຫັ້ນ. ລອງເບິ່ງດູ ລອງຫົດເບິ່ງດູ ຫົດເບິ່ງດູ. ຕົກ ຕົກ. ເອີ ແນວນີ້ບໍ່? ຫົດນ້ຳເດ້ນີ້ນະ. ເອີ ໂອ້ ໃຜວ່າເຂົ້າໃຈເຮັດ ເຂົ້າໃຈ ປະຕູເດ້ນີ້ ເນາະ. ປະຕູເດ້ນີ້. ເອີ ຫົວຄິດດີ. ໃສ່ອັນນີ້ໜ້ອຍນີ້. ເອີ ມັນແຕກ. ໂອ້ຍ ນີ້ ມັນຫຍັງ ແຕ່ວ່າເກັບຜັກຂະແຍງ. ເກັບຜັກຂະແຍງ. ເອີ ອັນນີ້ເຮົາເບິ່ງກະມັນເຂົ້າສູ່ໜ້າຝົນລະ ໂຕໃດ ຄັນວ່າໂຕໃດຕິດໄດ້ກະໜ້າຈະຕິດຍາວເລີຍແຫຼະພີ່ນ້ອງ. ບໍ່ອຶດນ້ຳຫຸງ ພີ່ນ້ອງເອີຍ. ຕົ້ນກ້ວຍລາວກະ ນີ້ ແມ່ນເບິດ ມັນຊື້ມາເບິດເດ້ນີ້ ດົກໆໄດ໋. ມັນເປັນແນວໃດ? ມັນຫຼົ່ນເບິດ. ນີ້ ພີ່ນ້ອງເອີຍ. ເບິ່ງແດ່. ໂອ້ ມີຮອດໝາກເດືອຍພຸ້ນນີ້. ໂອ້ ອັນນີ້ຕົ້ນໝາກຂຽບໃຫຍ່. ມີທຸກຊະນິດອີ່ຫຼີ. ໝາກຂຽບໃຫຍ່ ມີຕົ້ນດູ່ຕົ້ນຫຍັງ ນີ້. ເຮີ້ຍ ແຫ້ງປູ. ຊ່ຳຊິກິນ. ໝາກຫຸ່ງ ຂາຍໄດ້ເລື່ອງຢູ່ເດ້ຍາມແລ້ງ. ເອີ ເອົາອີ່ຫຼີເດ້ພີ່ນ້ອງ. ພີ່ນ້ອງ ບັນຍາກາດຟ້າຫຼັງຝົນ. ອຸ້ຍ ຊ້ອນຢູ່ນີ້ກໍມີ. ນີ້ ມ່ວງສົ້ມບໍ່ຈັກນີ້. ໂອ້ຍ ນີ້ ໂອ້ຍ ມັນເຊື່ອງໝາກ. ໂອ້ຍ ພີແຮງຫຼາຍ. ຝົນກຳລັງຢຸດຕົກນີ້ ພີ່ນ້ອງເອີຍ. ໂອ້ ຫຼາຍແຮງ. ພໍດີບ່າວລີກຳລັງກັບມາແຕ່ມຸກດາຫານ ພີ່ນ້ອງເອີຍເນາະ ກໍເລີຍຖືກມາເລາະຢ້ຽມຢາມທາງສວນບ່າວຕຽງກ່ອນເນາະ ພີ່ນ້ອງເນາະ. ບັນຍາກາດຕອນຄ່ຳໆ ພີ່ນ້ອງເອີຍ ພາກັນມາເລາະຊົມສວນເພິ່ນ ກໍບໍ່ໄດ້ເຂົ້າມາແຕ່ດົນແລ້ວ ເປັນແນວໃດເນາະ? ເອົາບໍ່ ຜັກບົ້ງໝົດ. ຮະ? ເອີ ແມ່ນຫັ້ນແຫຼະ ເຂົ້າທ່າຢູ່ເດ້. ຜັກບົ້ງກຳລັງແຕກຍອດງາມ. ໂດຍ ທັກທາຍສະບາຍດີຕອນແລງໆ ພີ່ນ້ອງ. ບ່າວລີກຳລັງກັບມາ ພາຕູ້ແມ່ມາແຕ່ຟອກໄຕ ມື້ນີ້ກະກັບມາຮອດເຮືອນແລ້ວ ບໍ່ໄດ້ຖ່າຍຄລິບຖ່າຍທຳດອກ. ບ່າວລີໄປກະໄປນອນພັກຜ່ອນຢູ່ໂຮງບານ ເມື່ອຍພີ່ນ້ອງເອີຍ ເພາະວ່າມື້ຄືນນີ້ກະມາຈົນເດິກດື່ນ ແລ້ວກະໄປຕື່ນເຊົ້າ ແລ້ວກະໄປ ແລ້ວກະໄດ້ຕູ້ແມ່ ມື້ນີ້ເພິ່ນກະໃສ່ເລືອດ ໄດ້ໃສ່ເລືອດໃສ່ຫຍັງ ແລ້ວກະມາເພິ່ນກະນອນພັກຜ່ອນ ເພິ່ນເມື່ອຍ ເພາະວ່າມັນປ່ຽນເລືອດໃໝ່ຫັ້ນນະ ປ່ຽນເລືອດໃໝ່ ແລ້ວກະເລີຍລາວ ອາການລາວກະເມື່ອຍແດ່ ກະເລີຍບໍ່ໄດ້ກວນລາວ ໃຫ້ລາວພັກຜ່ອນ ພີ່ນ້ອງເອີຍເນາະ. ກະກັບມາແລ້ວ ບ່າວລີກະໄດ້ເນາະ ແລ້ວກະພາມາເລາະສວນກ່ອນ ກັບນ້ອງໝວຍ ກັບເຈ້ອ້ວນເຮົາ. ໂອ້ ໝາກຫຸ່ງ ອ້າວ ຢາ ສະບາຍດີ. ອ້າວ ແບບພວງໜຶ່ງນະ. ເອີຍ ອັນນີ້ພວງໜຶ່ງນະ. ເອີ ພວງເປັນພວງເນາະ ອັນນີ້ ປົກກະຕິ ປ້າ ແຕ່ພັນມາແຕ່ໄທບໍ່ ເບິ່ງຊົງນີ້ເນາະ. ແມ່ນໆ ບໍ່ຕຽມ. ຖ້າໃຜເຄີຍເຮັດງານສວນນີ້ຮູ້ດີໂລດພີ່ນ້ອງເອີຍເນາະ. ເປັນພວງແບບ ແມ່ນ ມັນດົກແຮງ. ປົກກະຕິມັນຊິເປັນໝາກ ອັນນີ້ເພິ່ນເປັນພວງ ນີ້ໜໍ່ໄມ້. ປ້າ ເດີ ເຫັນບໍ່ ນີ້ເປັນໜໍ່ໄດ້ເດ້. ເປັນໜໍ່ໄດ້ນີ້ນະ. ພີ້ລະ ນະ ພານ້ອງໝວຍມາເລາະສວນກ່ອນ. ເຄີຍເຂົ້າມາແລ້ວບໍ່? ສະບາຍດີ. ອາຍາ ແຕກໜໍ່ເລີຍ. ອັນນີ້ລະແມ່ເຖົ້າວ່າຢ່າເພິ່ງຫັກເດີລະບໍ່. ໂອ້ ບໍ່ຫັກ. ບໍ່ ເອີ ຄັນຫັກມັນກະຊິອັນນັ້ນແນ່ເນາະ ເຫັນເນາະ. ແມ່ນ ເພາະວ່າມັນຍັງໃໝ່ເດ້. ມັນຊິ ຕ້ອງໃຫ້ມັນຂຶ້ນກ່ອນ. ຄວາມໝາຍວ່າໃຫ້ມັນໃຫຍ່ກ່ອນ. ແມ່ນ ເພາະວ່າພວກນີ້ໃຫ້ມັນໄດ້ແມ່ກ່ອນ. ເກີດອັນແລກກະຫັກໂລດກະບໍ່ໄຫວຕິ ມັນຊິຫ່ຽວເດ້. ອັນນີ້ກໍຂຶ້ນໄປໄດ້. ເຮີ້ຍ ໂອ້ ກໍໄວເຕີບໄດ໋ນີ້ໜໍ່ໄມ້ ໜໍ່ໄມ້ບ່າວຕຽງປູກ ພີ່ນ້ອງເອີຍ. ໄມ້ໄຜ່ ອັນນັ້ນໄມ້ບົງ. ແມ່ນບໍ່? ບົງຫວານບໍ່? ແມ່ນ. ອໍ ນີ້ກາເຟເພິ່ນ. ຕົ້ນກາເຟກະບໍ່ງາມ ໂຕງາມໂຕບໍ່ ພີ່ນ້ອງເອີຍເນາະ ບໍ່ຢາກປານໃດ. ບໍ່ຄື ກໍບໍ່ຄືຢູ່ໝ່ອງມັນປານໃດແຫຼະ ມັນອາກາດເຮົາມັນຮ້ອນ ອັນນີ້ຍັງວ່າ ອັນນີ້ກໍຝົນ ຝົນຫາກະຢຸດຕົກໄດ້ນີ້ພີ່ນ້ອງ ອາກາດຄືຊິຊຸ່ມໆນີ້ ແມ່ນບໍ່? ກາແຟຫັ້ນແຫຼະ ແມ່ນແຫຼະ. ເອົາ ໂຕນີ້ຄືໃຫຍ່ແທ້ອັນນີ້. ເປັນບາງຕົ້ນ ອັນນີ້ມັນປູກລຸ້ນກ່ອນເດ້. ມາພ້ອມຄົນເດ້. ມີຕົ້ນໃຫຍ່ຫຼາຍເດ້ ແຕ່ກີ້ມັນຕາຍ. ຕົ້ນໃຫຍ່ມັນຕາຍ ເຫັນບໍ່ ຕົ້ນກະໂດກະ. ດຽວຈັກໜ່ອຍຈັ່ງຊິເຮົາໄປເບິ່ງພຸ້ນ ຕິດແລ້ວບໍ່ຢູ່ພຸ້ນ? ເຫັນບໍ່ ຕາມຮົ່ມໄມ້ເພິ່ນງາມ. ເພິ່ນມັກອາກາດເຢັນເດ້ ຕົ້ນກາແຟ. ທີ່ມາປູກອັນນີ້ໄດ້. ແມ່ນແຫຼະ ວ່າຊິມັກອາກາດເຢັນໆດອກ. ໂອ້ ນີ້ເນາະ ງາມເດ້ນີ້ນະ. ຮົ່ມໄມ້ຄືນີ້. ນີ້ ກາແຟ ພີ່ນ້ອງເນາະ. ໂຕງາມກໍໄດ້ເລື່ອງຢູ່. ດຽວເບິ່ງວ່າມັນຊິເປັນໝາກບໍ່ ບໍ່ຮູ້ວ່າຈັ່ງໃດ. 3 ປີບໍ່? ຮະ ນີ້ ທາງນັ້ນ ທາງນັ້ນມາເລີຍຕາຍເລີຍ. ໄອ້ຕາ ເຮັດຫຍັງມາເລີຍເຫັນຕາຍແລ້ວ. ງາມຢູ່ພີ່ນ້ອງ ຄັກຢູ່. ມັນຢູ່ຮົ່ມເດ້ ມັນໜ້າຝົນມັນຄັກຢູ່. ຢູ່ຮົ່ມ. ໂດຍ ຂອບໃຈ ຂອບໃຈ. ເປັນຫຍັງລັດມື ຫຍັງລັດມືນາ ທາງເອື້ອຍເພິ່ນກໍໄດ້. ໂອ້ ລຸ່ມພຸ້ນແຫຼະພີ່ນ້ອງເອີຍ. ອັນນັ້ນກໍກໍໄມ້ ຢູ່ໃນຄັນຖາປູກເຕັມເບິດເລີຍ. ດຽວຊິໄປເບິ່ງຢູ່ພຸ້ນກໍໄດ້. ໄປ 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 ໄປພຸ້ນກໍໄດ້ປະ. ໄປ ຍ່າງໄປ ໄປເບິ່ງພຸ້ນກ່ອນ. ເອົາໄວ້ອ້ວນລົງນ້ຳ. ຍ່າງເລາະຊົມບັນຍາກາດ ຢືດເສັ້ນຢືດສາຍນີ້ ພີ່ນ້ອງເນາະ. ເຮົາຢືດເບິດມື້ໄດ້ມື້ນີ້ ບໍ່ ຈະໜີເນາະ. ເວົ້າຜູ້ນ້ຳໜັກຫຼາຍຫັ້ນແຫຼະ ຜູ້ເຈົ້າຈ່ອຍໄຄແນ່ ຄືເຮົານີ້ຍ່າງໄຄແນ່ ພີ່ນ້ອງເອີຍ. ມັນອັນນີ້ແນ່. ໂອ້ ກ້າລາວງາມອີ່ຫຼີເນາະ. ໂອ້ ຕະ ແມ່ນຄືຊິລົກມ່ວນ. ຄັກໆໆໆ ຕໍ່ເປັນໜ້າໃຜໂຕນີ້? ໂອ້ ນີ້ເຂົາເຈົ້າ ບາງຄົນກໍດຳນາແລ້ວພີ່ນ້ອງ. ນີ້ບັນຍາກາດຢູ່ຫຼັງບ້ານເຮົາ. ບາງຄົນກໍຍັງບໍ່ທັນດຳ ນີ້ ຫຍ້າຂຶ້ນມາແລ້ວ ຖ່າຍຮູບໄວ້ເບິດແລ້ວ. ພານ້ອງໆເພິ່ນມາຍ່າງຊົມບັນຍາກາດຢູ່ຫຼັງບ້ານ ພາພີ່ພານ້ອງມາເບິ່ງນຳກັນ ພີ່ນ້ອງວ່າເປັນແນວໃດ. ສວນໜໍ່ໄມ້ ຄືໄດ້ຍິນວ່າບໍ່ຕຽງເພິ່ນຊິປູກເບິດເລີຍເດ້ ພີ່ນ້ອງ ຊິປູກເບິດນີ້ ເບິດທີບນີ້ເລີຍ. ຈະປູກໝາກສາລີໄວ້ຢູ່ພີ້ບໍ່? ດິນແຮ່ເຮີ້ຍ. ນີ້ເຂົາເຈົ້າ ນາເຂົາເຈົ້າ ພີ່ນ້ອງ ນານຳບໍ່? ບໍ່ແມ່ນນາດຳເດ້ ນາຫວ່ານ ນາຢອດເອົາ ແຕ່ວ່າກໍງາມເດ້ພີ່ນ້ອງ. ເຂົາເຈົ້າລົກຫຍ້າຢູ່ ເຫັນບໍ່? ຄຸມໆຢູ່. ຖັດໄປຫັ້ນກໍຊິເປັນເຮືອນບ່າວລີຫຼັງບ້ານ. ມາເບິ່ງກ່ອນ. ນະ ໂຕນັ້ນກໍເຫັນຕາຍອີກແລ້ວຫັ້ນ. ລອງເບິ່ງດູ ລອງຫົດເບິ່ງດູ ຫົດເບິ່ງດູ. ຕົກ ຕົກ. ແນວນີ້ບໍ? ຫົດນ້ຳເດ້ນີ້ນະ. ໂອ້ ໃຜວ່າເຂົ້າໃຈເຮັດ ເຂົ້າໃຈ ປະຕູເດ້ນີ້ ເນາະ ປະຕູເດ້ນີ້. ຫົວຄິດດີ. ນີ້ປະຕູເດ້ນີ້ນະ. ເລິກບໍ່ນີ້? ເຮີ້ຍ ເລິກຫັ້ນແຫຼະ. ຄັກຢູ່ພີ່ນ້ອງ. ຕື້ນໆໄດ້ນີ້ ເຫັນໜອງຊີ້ນະ. ມື້ນັ້ນເກືອບເຮົາລົງເດ້ມື້ນັ້ນ. ໂອ້ ປະຕູໄດ້ເຫັນ. ດີເດ້ເນາະ. ເດ້ ຕົ້ນໝາກສາລີຂ້ອຍ. ອັນນີ້ໝາກສາລີຈະປູກນີ້. ຍອດເດ້ເນາະ ບໍ່ໄດ້ຄືເຈົ້າຂອງ ບໍ່ໄດ້ອຸດົມສົມບູນຈັກນິດຕິ ບໍ່ໄດ້ຄືຄົນປູກຈັກນິດ ຄັນບໍ່ລີປູກ ເຂົາເຈົ້າກໍຊິທ້ວງຄືກັນ. ມັນເປັນດິນແຮ່ ດິນແຮ່ ແລ້ວກໍດິນໜຽວ ດິນດາກໄດ໋ນີ້ ພີ່ນ້ອງເນາະ. ແມ່ນ ມັນກໍບໍ່ປານໃດແຫຼະ. ອັນນີ້ໜໍ່ໄມ້ທີ່ບ່າວຕຽງເພິ່ນປູກໃໝ່ ຂຸດຄອງ ຂຸດຈາກໄຮ່ນາ ໄດ້ລະບໍ່ເດືອນ? ອັນນີ້ລະ ໄດ້ລະ. ໃສ ງາມເລີຍ. ໃສ ອັນນີ້ນ້ອຍນີ້. ມັນແຕກ. ໂອ້ຍ ນີ້ ເກືອບບໍ່ເຫັນ ພີ່ນ້ອງ. ເອົາແລ້ວກໍຂໍຫຍັງເນາະ. ເຂົາເຈົ້າກໍ ໂອ້ ໃບຂຽວເບິດລະ ທີ່ແມ່ນເບິດເຂົ້າເບິດເລີຍເດ້ນີ້ ພີ່ນ້ອງເນາະ. ຍາມແລງຄັກເນາະ ບັນຍາກາດເນາະ. ເຂົາເຈົ້າກໍສ່ວນຫຼາຍເລີ່ມຂີ້ຄ້ານດຳແລ້ວດຽວນີ້ ມີແຕ່ເຮັດແບບງ່າຍໆ ສະບາຍໆ ພີ່ນ້ອງເນາະ. ຢອດເອົາແລ້ວກໍມາຄົວຫຍ້າ ມັນກໍງາມຄືກັນເດ້ນີ້ ເຫັນບໍ່? ໄດ້ເຂົ້າຄືກັນ. ຕາຍ ຕາຍເນາະ ນີ້ກໍຕາຍນີ້. ນີ້ ກັບຝົນມັນບໍ່ຄ່ອຍດີປີນີ້ ພີ່ນ້ອງເອີຍ. ຝົນຫາກະຕົກນີ້ຕາຍຫຼາຍຕົ້ນເຕີບ. ນີ້ກໍຕາຍ. ໂອ້ ບໍ່ຄັກປານໃດນີ້. ນ້ອງມວຍມາຍ່າງແລ້ວບໍ່? ຍັງບໍ່ທັນ ຍັງບໍ່ເຄີຍມາຍ່າງ ແຕ່ວ່າເກັບຜັກຂະແຍງ. ເກັບຜັກຂະແຍງ. ອັນນີ້ເຮົາເບິ່ງກະ ມັນເຂົ້າສູ່ໜ້າຝົນແລ້ວ ໂຕໃດ ຄັນວ່າໂຕໃດຕິດໄດ້ກະ ໜ້າຈະຕິດຍາວເລີຍແຫຼະພີ່ນ້ອງເອີຍ. ຝົນຕົກຄຶ້ມຍາວໄປເລີຍນີ້ກະ ແມ່ນ ດຽວກໍຮູ້ເລື່ອງແລ້ວ. ແຕ່ພວກນີ້ຕິດແລ້ວນີ້ ໄດ້ແລ້ວນີ້ ຊຸມນີ້ ຊຸມນີ້ໄດ້ແລ້ວ. ລໍເບິ່ງປະມານປີສອງ ເບິ່ງປະມານປີສອງປີນີ້ຮູ້ເລື່ອງເລີຍ. ໄດ້ສ່ຳນີ້ແຫຼະນະ ຫວານ. ແມ່ນ ສຸດແລ້ວ ສຸດແລ້ວ. ຫວານບັດຖີບເລີຍ. ໂອ້ໂຕ ເອົາມີດ ເອົາມີດກ່ອນ. ແມ່ນ ເຮີ້ຍ ຄືເອົາໄວ້ນີ້. ຫ້ວຍ ອັນຕະລາຍຢູ່ເດ້ນີ້ ຄັນບໍ່ເຫັນນີ້. ນີ້ ຍັງບໍ່ທັນອອກທາງນີ້ພີ່ນ້ອງເນາະ. ເດ້ນີ້ ແມ່ນໜໍ່ໄມ້ບໍ່ນີ້? ເອີຍ ແມ່ນຢູ່ເວີຍ. ມັນແຕກກັນເດ້. ເອີຍ ເຮີ້ຍ ເບິ່ງຄືຕາຍພັດໄດ້ຈ້ອຍ. ເອົາ ຮາກມັນຍັງຢູ່ເນາະ. ເຮີ້ຍ ຄັກເວີຍ. ຍັງມີລຸ້ນຢູ່ຊະ. ຍັງມີລຸ້ນຢູ່. ຄວາມໝາຍມັນຕາຍແຕ່ຕົ້ນມັນຊື່ໆ. ທາງເຫງົາມັນນະຍັງບໍ່ຕາຍເດ້. ແຕ່ວ່າມັນຊິເສຍຢ່າງໜຶ່ງຄືດິນພີ່ນ້ອງ. ແມ່ນ ດິນບໍ່ຄ່ອຍອຳນວຍປານໃດ. ດິນແຮ່ ດິນດາກ ເພິ່ນວ່າ ຈັກຊິແນວໃດລະ. ໂຕນີ້ດຳ ໂຕນີ້ເນາະ. ຫວ່ານກໍໃຫຍ່ເດ້ມຶງ. ດຳໂຕນີ້. ເອົາ ງາມອີ່ຫຼີ. ຫວ່ານກໍງາມເນາະ. ອຸ້ຍ ເບິ່ງໃນຫັ້ນນະ ກໍໃຫຍ່. ຄັກອີ່ຫຼີ. ມັນຕາຍຫຼາຍພີ່ນ້ອງ ນີ້ກໍຕາຍ ຕາຍແລ້ວໂຕນີ້ ມໍລະນະ ມໍລະນະແລ້ວ. ຕົ້ນບໍ່ໄດ້ແມ່ນຖືກໆເດ້ນີ້. ໂອ້ ຕົ້ນແກ່ແລ້ວນີ້ ຍາວສຸດໆເລີຍ. ຂອງເຂົາເຈົ້າໂຕນັ້ນເນາະ. ແລ້ວເຮົາກໍມາລັກໄປເລີຍ ມັນ ບາດມັນຫົກໆ ມັນບໍ່ຄ່ອຍມີໃຜເຫັນດອກ. ເຮັດຄືມາເລາະສວນເຈົ້າຂອງຕິ. ມັນຕອນໜໍ່ໄມ້ຂຶ້ນມັນບັງມັນຫຍັງແລ້ວກໍລັກໄດ້ຢູ່. ເພິ່ນມີຮົ້ວໄດ້ນີ້ນະ. ຖ້າເພິ່ນບໍ່ເຮັດຮົ້ວອັນ ເຮັດຮວກລອດໄປພໍດີມັນເກາະຫັ້ນນະ. ແລ້ວມັນໃຫຍ່ແລ້ວເຄືອມັນກໍລາມ. ພີ່ນ້ອງ ບັນຍາກາດຢູ່ຫຼັງສວນບໍ່ຕຽງເນາະ ມາ ອັນໜໍ່ໄມ້ອັນໃນເຮືອນຂຶ້ນຢູ່ບໍ່ດຽວນີ້? ຮະ? ຂຶ້ນຄືເກົ່າຢູ່ບໍ່? ເອີ ເຂົາເຈົ້າແກງຢູ່ເລີຍຢູ່ໃດ ເອົາຢູ່ມື້ກ່ອນນະກະ ໄດ້ຢູ່ ກໍດຽວຫັ້ນ ກິນເບິດປີ ຢູ່ນີ້ສອງກໍ. ບໍ່ຢາກຄິດເລີຍວ່າຖ້າມັນຂຶ້ນເບິດນີ້ ໂອ້ ມັນຊິສ່ຳໃດຫັ້ນນະ. ແຕ່ວ່າມັນ ໜໍ່ໄມ້ເລີຍງໍອອກໄວກວ່ານະ. ຢູ່ນີ້ກໍແຄ່ສອງກໍໜຶ່ງ ແກງຕະຫຼອດເລີຍ. ອັນນີ້ກໍແມ່ນ ແມ່ນບໍ່ວະ? ຢ່າງໄຮ່ນານະ. ເອີ ແມ່ນ ແມ່ນແລ້ວເນາະ ຮອດນີ້ເນາະ. ແຕ່ວ່າບໍ່ແມ່ນເຕົາຫົວຫັ້ນ. ແມ່ນ ຮອດຫົວນີ້ ກໍກວ້າງເຕີບຢູ່ເດ້ພີ່ນ້ອງ ແຕ່ວ່າເຂົ້າມັນບໍ່ຄ່ອຍງາມ ກັບຄືວ່າແລ້ວເຮົາຫວ່ານ ຄັນດຳນີ້ງາມເອົາເລື່ອງຢູ່. ກໍໄດ້ 30 ໄດ ໂຢ ນີ້ ຍ່າງຍ່ອຍໜ້ອຍໜຶ່ງນະ ຫາແນວກິນລະ ບໍ່ໄດ້ເດ້. ຍ່າງໃຫຍ່ໃນຕົ້ນນີ້ຊິ ໂອ້ຍ ເອົາມາຖົງໃຫຍ່ໜຶ່ງນະ. ຢາກຢູ່ແລ້ວກໍໄດ້ ມາຕຳຕິ ກະແຍງນະ ຖົງໃຫຍ່ໜຶ່ງເອົາມາ. ປະມານນີ້ ປະມານນີ້ພີ່ນ້ອງ. ອັນນີ້ກໍແມ່ນຫຼັງສວນ ສັດປະເພດໂຄ້ງປະເພດ. ໂອ້ ຫຼາຍອີ່ຫຼີນີ້. ນີ້ຊື້ຫຼາຍເທື່ອນະພີ່ນ້ອງ ຊື້ເດີນເທື່ອໜຶ່ງແຫຼະ ສອງສາມເທື່ອພຸ້ນບໍ ຊື້ໄຮ່ນາເຂົາເຈົ້າອີກ ສອງສາມຕໍ່ກັນ. ໂດຍ ອັນນີ້ຖົງໜຶ່ງນະ ຂອງໄຮ່ນາເຂົາ. ໂດຍ. ຍ່າງ ສົ້ງຊິຫຼຸດຈ່ອຍແລ້ວເດ້ ໃຄກໍບໍ່ຍ່າງ ຮະ ຈ່ອຍ. ເອົ້າ ນັ້ນແຫຼະ ສົ້ງຍານແລ້ວເດ້ ໃຄກໍບໍ່ຍ່າງ ເຫັນບໍ່? ຕາຍ ໃສ່ໄປເບິ່ງໄປ. ມັນອອກແລ້ວ. ໃສ່ໄມນີ້ ຊິຈົບແລ້ວ ໃສ່ໄມແລ້ວບາດ ຈັ່ງໄດ້ຍິນສຽງ. ຍ່າງແຕ່ດົນແຕ່ໄກ. ຕົ້ນຫຍັງໂຕນີ້ເຮີ້ຍ? ກົກຫຍັງເຮີ້ຍ? ຍັງວ່າ ບໍ່ຈັກ ແລ້ວເລີຍບາດ. ວ່າຕົ້ນອາໂວຄາໂດກໍບໍ່ແມ່ນເນາະ ຕົ້ນຫຍັງວະ? ອາໂວຄາໂດບໍ່ແມ່ນ ບໍ່ແມ່ນ ແມ່ນບໍ່? ບໍ່ແມ່ນ. ເອີຍ ແຕ່ງາມນີ້. ຈັກຕົ້ນອີສັງ. ຢາກຄື ມັນຊິເປັນໝາກຢູ່ບໍ່? ຖົມດິນບໍ່ໄດ້ແມ່ນໜ້ອຍເດ້ພີ່ນ້ອງ. ຕົ້ນມ່ວງຄືມັນຕາຍ ຖົມດິນນີ້ຖົມ ແມ່ພວກຕົ້ນກາເຟແຕ່ລຸ້ນກ່ອນນັ້ນ. ລຸ້ນກ່ອນໆ ຖົມດິນນີ້ ໂອ້ຍ ເຈົ້າວ່າກົວຊື້ເດີນຊັ້ນເຈົ້າ ອາຫຼີ. ຖົມດິນນີ້ເບິດຫຼາຍ ບໍ່ ເບິດຫຼາຍແຮງນະ. ຖົມດິນນີ້ນະ ທີ່ເຫັນເດ້. ອອກທັບທິມອັນນີ້. ຫຍັງເກາະ? ທັບທິມ. ໝາກທັບທິມອັນນີ້. ເຮີ້ຍ ມາເບິ່ງນີ້ອີກນີ້. ໂອ້ ມາຊື່ບໍ່ໄດ້ເຂົ້າມາແຈນີ້ໄດ້. ຫັ້ນເດ້. ພີ້ນະ. ໂອ້ ເວີຍ ເຮີ້ຍຢະ ເຮີ້ຍຢະ ຊ້ຳຊິກິນ. ໂອ້ ບໍ່ອຶດນ້ຳຫູ. ພີ່ນ້ອງເອີຍ ຕົ້ນກ້ວຍລາວກະ ນີ້ ແມ່ນເບິດ ມັນຊື້ມາເບິດແລ້ວນີ້. ແຕ່ເປັນທຸກເຄືອໃດ ເປັນ ມີໝາກທຸກເຄືອ ແຕ່ວ່າໝາກລະ ເຄືອໜຶ່ງກໍມີສອງໝາກ ສາມໝາກ. ເລີ່ມຫົກ ແລ້ວ. ໝາກສີດານີ້ ແທ້ຈິງນີ້ມັນກະແຊບໆ ໄດ໋ ດົກໆ ໄດ໋. ມັນເປັນແນວໃດ? ມັນຫຼົ່ນເບິດ. ນີ້ ພີ່ນ້ອງເອີຍ ແຊບໆ ໄດ໋ ແຕ່ວ່າ ແຕ່ວ່າມັນບໍ່ມີໃຜກິນເດ້ ກິນບໍ່ທັນມັນເດ້ເນາະ ແລ້ວມັນຫຼົ່ນ ມັນເປັນໜອນຕອນຝົນຕົກອີກເດ້. ກັບຕົ້ນນີ້ດົກໆ ໄດ໋. ນີ້ກໍກາເຟນີ້ພີ່ນ້ອງເອີຍນີ້. ອັນນີ້ໜໍ່ໄມ້ບົງອັນນີ້ ຍັງ ອອກບໍ່? ຍັງບໍ່ອອກອັນນີ້ ເອົາມື້ນັ້ນເດ້. ແກງມື້ວັນໃດເຮີ້ຍ? ວັນພະຫັດລະເດືອນ. ວັນຫຍັງວະ? ແຕ່ວ່າໜໍ່ໄມ້ບົງນີ້ຊິອອກຊ້າກວ່າໜໍ່ໄມ້ອັນລ້ຽງນ້ອງຢູ່. ກະເຮົາຕ້ອງຕັດມັນ ຖ້າບໍ່ຕັດນະ ມັນບໍ່ຢາກແຕກ. ອັນໂຕທີ່ເອົາໄປແກງປະຈຳນີ້. ໂອ້ຍ ຫິວ ຫິວເລີຍ. ແຊບເດ້. ແຕ່ວ່າມັນ ໂອ້ ມັນຖືກຝົນເນາະ ເນົ່າເບິດເລີຍ. ແລ້ວມັນເປັນອີ່ຫຍັງ ເປັນໜອນ. ເປັນໜອນມັນກະ ອັນນີ້ລາວເສຍຫຍ້າຍັງບໍ່ຮອດເດ້. ມັນຂຶ້ນໄວເດ້ຍາມນີ້. ມັນພີ່ນ້ອງ ມັນກໍເລີຍ ຝົນຕົກກໍເສຍບໍ່ໄດ້ບາດນີ້. ຄືຫົກເຂົ້າ ຫົກເຂົ້າແທ້ບາດ. ໝາກເດືອຍກໍມີເດ້ ເບິ່ງແດ່. ໂອ້ ມີຮອດໝາກເດືອຍພຸ້ນນີ້. ອັນນີ້ຕົ້ນໝາກຂຽບໃຫຍ່ ມີທຸກຊະນິດອີ່ຫຼີ. ໝາກຂຽບໃຫຍ່ ທີ່ອັນ ແກງເຮີ້ຍ ແກງຕະຫຼອດນະ. ເອີ ເອົາຢູ່ນີ້ບໍ່? ແມ່ນ ນີ້ ອັນນີ້ຂຶ້ນມາແລ້ວນີ້. ເອີຍ ລ້ຽງນ້ອງບໍ່ນີ້? ແມ່ນ ແບບຄືໃນເຮືອນເຈົ້າແຫຼະ. ນີ້ອອກແລ້ວ ຕັດອອກໄດ້ລຳມັນ ຖ້າລຳມັນຫຼາຍນະ ມັນຊິບໍ່ອອກ. ແມ່ນບໍ່? ນີ້ແຕກແລ້ວນີ້. ເອົາເບິດໄດ້ມື້ນັ້ນນະ ແຕກໄວ ໜໍ່ໄມ້ນີ້ ເອົາແຄ່ມື້ສອງມື້ໜຶ່ງ. ນີ້ ເປັນຈັ່ງໃດເນາະ? ສອງ ມີກໍນີ້ ແຕ່ເກົ່ານີ້ມານີ້ຊຸບລູກຢູ່ແລ້ວນີ້. ນີ້ຫຼາຍໆເນາະ. ຕົກກໍນັ້ນເດ້. ນະ ອັນນັ້ນກໍແຕກເລີຍເດ້ຫັ້ນນະ. ນະ ອັນໃຫຍ່ນີ້ ເດີ ຈະມາກິນ ມັນຍັງຕ້ອງເອົາມາຖາງອີກ ຖາງກິ່ງມັນອອກ ຕັດຕົ້ນມັນອອກ. ກໍໝາກຂຽບນີ້ ໂຕນີ້ ໝາກຂຽບໃຫຍ່. ໂອ້ ໝາກຂຽບ ຮູ້ແລ້ວ ໝາກໃຫຍ່ໆ ຮູ້ແລ້ວ ຮູ້ແລ້ວ ຮູ້ແລ້ວ. ໝາກນ້ອຍໜາທີ່ແບບ ໂອ້ ອັນນີ້ ຊ່ຳກຳປັ້ນນະ. ເອີ ແມ່ນໆ ຄືຊ່ຳນີ້ນະ. ກິນໝາກໜຶ່ງຈຸກເບິດຄອບຄົວ. ແມ່ນ ມີຮອດມັນໃດ ມັນຕົ້ນມັນຫຍັງ ແມ່ນເບິດແຕ່ນີ້. ອັນນີ້ຕົ້ນຫຍັງເອີຍ? ກາເຟ. ກາເຟບໍ່? ເຮີ້ຍ ແມ່ນແຫຼະ. ແມ່ນບໍ່? ຖາມກັນເອງແລ້ວບັດນີ້ ແມ່ນບໍ່? ແມ່ນຫັ້ນແຫຼະ. ອຸ້ຍ ງາມພຸ້ນແລ້ວເດ້ນີ້ ຊິເປັນໝາກແລ້ວເດ້ນີ້. ເພິ່ນວ່າອັນນີ້ກໍໄດ້ນີ້ ໝາກກະແຕັບກໍຊ່ຳຊິກິນນີ້. ເອົ້າ ປູດ. ເອົາໃນ ໝາກຫຍັງ? ໝາກກະແຕັບ. ໝາກຖົ່ວແຮເດ້. ອໍ ຖົ່ວແຮ. ເອົາວ່າໝາກກະແຕັບເນາະ. ສະແດງວ່າມີແຕ່ບ້ານເຮົາບໍ່ເອີ້ນໝາກກະແຕັບ. ເອົາ ບ້ານເຮົາເອີ້ນໝາກຖົ່ວແຮເນາະ. ແມ່ນໆ. ຕອນແລກຕົ້ນດຽວແລ້ວມັນກໍບຸກນະ. ໄປຫຼາຍບ້ານກໍມີແຕ່ເຂົາເຈົ້າເອີ້ນໝາກຖົ່ວແຮໄດ໋. ໝາກສົ້ມໂອ ໝາກກະແຕັບບໍ່ຈັກ. ແມ່ນ. ຄືນ້ອງໝວຍເວົ້ານີ້ແຫຼະ. ບໍ່ແນ່ກ້ວຍລາວນະ. ເອີ ໂອ້ຍ ກ້ວຍສຸກຂຽວ. ເອີ ແມ່ນບໍ່ໄດ້ນີ້ນະ. ບໍ່ແນ່ ນີ້ໆ ເຈົ້າເຫັນບໍ່ໝາກຂຽບນີ້? ຮະ. ນີ້ໆໆ ນີ້ໆໆ ຕາມັນໂລດເລີຍເດ້ນີ້ນະ. ຕາໂລດ ສຸກແລ້ວ ຍັງ. ໄດ້ເປັນໝາກແລ້ວໄດ໋ນີ້. ໂອ້ຍ ນີ້ ໝາກມ່ວງກໍຍັງຢູ່ເດ້ ໝາກມ່ວງຕົວນີ້ນະ. ຍັງນະ ໝາກນັ້ນກະ ມື້ນັ້ນຈັບໄປຊື້ຫຼົ່ນຕຸ້ຍໂລດ. ໂອ້ ບໍ່ອຶດໝາກມ່ວງ ແຕ່ດຽວນີ້ມັນເບິດແລ້ວ. ຄັກໆໆ. ເອີຍ ຕົ້ນນີ້ກໍຍັງ ເບິ່ງແນ່ ແຊບໆເດ້ຕົ້ນນີ້. ແມ່ນ ແຊບເດ້. ໝາກຫຍັງ? ໝາກອັນນັ້ນ ໝາກລະມຸດ. ໝາກອັນນີ້ແຫຼະ ສຸກຫວານຫວານເລີຍນະ. ຜັກບົ້ງມີຢູ່ບໍ່? ເອົາໃຫ້ແດ່ຈັກໜ່ອຍ ຄັນມີແລ້ວກະ ດຽວ ຫາແດ່. ອັນ ໄປເອົາບ່ອນອັນຜັກບົ້ງ ໝ່ອງໃດກໍໄດ້. ເອີຍ ສະບາຍທາງຖິ້ມເພິ່ນແຮງ. ເອີ ໝາກຫຍັງຕົວນີ້ເຮີ້ຍ? ໝາກລະມຸດ. ເປັນໝາກ ເລີຍ ລະມຸດ ຫວານໆນະ. ເອົາ ກິນໄດ້ເລີຍບໍ່? ບໍ່ ຕອນນີ້ມັນສຸກພຸ້ນແລ້ວກິນໄດ້. ນີ້ເບິ່ງແນ່ຕົ້ນນັ້ນນະ. ໂອ້ ໂອ້ ໝາກມ່ວງອັນນີ້ຍັງເປັນດອກເພີ່ມອີກເຮີ້ຍນະ ມ່ວງນ້ຳດອກໄມ້ນີ້. ເອີ ປີນີ້ຍັງອະງຸ່ນເດີ. ເອົ້າ ເບິ່ງແນ່ ໝາກຫຸ່ງ ເຫັນໝາກຫຸ່ງອີກແລ້ວ. ໝາກຫຸ່ງ ແຕນນຳຫົວ ແຕນ. ໃສ? ນ້ອງລະວັງ. ໝູວ່າຫາງມັນຢູ່ໃສນະ? ໂອ້ຍ ມັນມາກິນ ມັນ ບໍ່ໄດ້ນະ ຫຼາຍແມ່ຢູ່ໃດ໋. ມັນມາຍອດ. ໂອ້ ເບິ່ງແດ່ ເບິ່ງແດ່ ເບິ່ງເລີຍ. ບໍ່ແມ່ນເນາະ. ເອີຍ ຄົນແຮ່ງຢ້ານຢູ່. ໄປ ໄປ ມັນມາກກວ່າ. ແມ່ນ ແຕນ ເອີ ແມ່ນອີ່ຫຼີບໍ່? ຫຼາຍໂຕຢູ່ເດີເຮີ້ຍ ແມ່ມັນ. ຫຼາຍໂຕ. ແມ່ແຕນ ແມ່ແຕນ ພີ່ນ້ອງ ແລ່ນເດີ ຄຳຊິແລ່ນໄປ. ດຽວຊິເດັດຜັກບົ້ງທາງນີ້ກ່ອນ. ລົກແຮງ ປູ ຊ່ຳຊິກິນ. ໝາກຫຸ່ງ ຂາຍໄດ້ເລື່ອງຢູ່ເດ້ຍາມແລ້ງ. ເອີ ເອົາອີ່ຫຼີເດ້ພີ່ນ້ອງ ແບບວ່າບໍ່ຄ່ອຍມີເດ້ບ້ານເຮົາ. ຜັກບົ້ງລາວຖາງອອກແລ້ວ ແບບຊີ້ກໍຊິເອົາບໍ່? ໄດ້ເບິດນະ ບໍ່ຕ້ອງເອົາຫຼາຍກໍໄດ້ ເອົາຊ່ຳໃດຊ່ຳໜຶ່ງ. ໄປກິນແຊບໃດ໋ ກີ້ມີແຕ່ແມ່ໄລ່ລາວມາເອົາໄປຜັດກິນ. ດົນໆເທື່ອ ບໍ່ໄດ້ເຂົ້າມາແຕ່ເຫິງແລ້ວ ບໍລີ ມາເລາະ. ເອີ ຜູ້ຢູ່ໃກ້ໆກໍຍັງບໍ່ຈັກຊ້ຳ. ໂອ້ ເປັນຫຼາຍແລ້ວໝາກມ່ວງ. ແມ່ນ ລົກຢູ່ເດ້ເນາະ ໄດ້ເລື່ອງຢູ່. ສວນລ້ຽງຄົນໄດ້ນີ້ນະ. ຈະລ້ຽງຄົນ. ເອົ້າ. ເອີ ສວນທານນ້ຳໃຈ. ເອີ. ຄົນນັ້ນມາກໍແບ່ງໃຫ້ ກິນ ແບ່ງປັນ. ໂອ້ຍ ກັນ ຖ້າວ່າມັນຂາຍນະ ໂອ້ຍ. ແມ່ນ ຄັນວ່າຂາຍກໍໄດ້ຢູ່ພີ່ນ້ອງ. ແມ່ນ ແຕ່ວ່າເຮົາກໍໃຫ້ທານຢູ່ແລ້ວເດ້. ສ່ວນມາກນະ ໂອ້ຍ ບໍ່ໄດ້ຂາຍນະ. ແຕ່ໃຫ້ພີ່ນ້ອງກັນ. ມີແຕ່ຜູ້ໃດຢາກເຂົ້າມາເອົາ ຜູ້ໃດຢາກເຂົ້າມາເອົາ. ມັນ ຄັກຢູ່ ຄັກຢູ່. ໝາກມ່ວງນີ້ເປັນທຸກຕົ້ນເດ້ນະ. ແຕ່ວ່າມັນເບິດແລ້ວ. ນີ້ພີ່ນ້ອງ ອັນນີ້ກໍ ໂອ້ຍ ກຳລັງເປັນ. ມັນງາມ. ໝາກຫຸ່ງມາແຕ່ໄທນີ້ ຮູ້ໂລດ ພັນແບບນີ້ນະ. ເອີ ຄັກໆໆໆ. ບໍ່ໄດ້ອັນນັ້ນດອກ ຂອງສວນມັນ. ກົກໝາກເດື່ອນີ້. ອັນຍັງຕົ້ນຍັງດົກແນ່ນະ ນີ້ແຫຼະ ເຫັນບໍ່ ໝາກມ່ວງ. ເນາະ ເອົາຕົວນັ້ນແຫຼະ. ມີຫໍ່ຖົງພ້ອມ. ພໍ່ຕູ້ລາວຫໍ່ລາວ. ມີຫໍ່ໄວ້ພ້ອມ. ເອີ. ອັນນີ້ຕົ້ນໝາກຫຸ່ງມາແຕ່ເຮືອນແມ່ວັນອັນນີ້. ໂອ້ ຢູ່ພຸ້ນບໍ່? ແມ່ນ ຂ້ອຍເອົາມາປູກ. ມີສອງຕົ້ນນີ້. ຄັກໆໆໆ. ມັນຍັງບໍ່ເປັນໝາກ ກຳລັງຊິເປັນດອກອັນນີ້. ອັນນີ້ໝາກມ່ວງຫຍັງນະ ເພິ່ນຮຽກໝາກມ່ວງຄໍແລນບໍ່? ໝາກມ່ວງຄໍແລນກໍມີ. ເອົ້າ ມີ. ເປັນໄດວ່າໝາກມ່ວງຄໍແລນ? ເອົ້າ ກອບໆ. ໝາກຄໍແລນ. ໝາກມ່ວງຄໍແລນ ເອີ ໝາກຫຸ່ງຄໍແລນ. ໝາກຫຸ່ງຄໍແລນ. ຫຸ່ງຄໍແລນ. ອັນນີ້ກໍໝາກພ້າວ. ສອງຕົ້ນນີ້ມາແຕ່ບ້ານແມ່ວັນບໍ່ໄດ້ນີ້. ກົກໝາກພ້າວນ້ຳຫອມນີ້ພີ່ນ້ອງເອີຍ. ຊ່ຳຊິກິນອີກ. ໂອ້ ເຕ້ຍໆ ຍື່ເອົາໂລດນະ ອັນນີ້ນະ. ເປັນແຖວນະ. ແມ່ນ ລຸ້ນຄົນລັກງ່າຍນີ້ ໝາກພ້າວນີ້ນະ ອີ່ຫຼີ. ມັນເປັນໝາກນະ. ແມ່ນ ມັນເປັນ ມີກ້ວຍແບບນີ້ຢູ່ບໍ່ວ່າລະ. ໂອ້ຍ ລັກໄດ້ຄືກັນໄດ໋ເຮີ້ຍ. ກະໂພດເນາະ. ເອີ ແຕ່ວ່າກະ ແຕ່ວ່າ ເຂົາເຈົ້າ ໂອ້ຍ ເຮືອນນີ້ເຂົາບໍ່ໃຫ້ລັກດອກ. ເຂົາໃຫ້ກິນໂລດ. ມາຂໍເອົາໂລດເນາະ. ມາຂໍໃຫ້ກວ່າ ເອົາໃຫ້ໂລດ. ເຂົາບໍ່ໃຫ້ລັກເຈົ້າ. ເຖິງວ່າແລ້ວກ້ອງວົງຈອນຫຼາຍຢູ່ເດ້. ເອີ ເຫັນເບິດ. ເອີ ແມ່ນເບິດເລີຍ. ຊ່ຳຊິກິນນີ້ເຜົາ. ເບິ່ງກວ່າ. ພີ່ນ້ອງເອີຍ ນີ້ນາດຳນີ້ ຕອງຂ້າງໆ ງາມແລ້ວນີ້ ໄຮ່ນີ້. ບ່ອນນ້ຳຫຍັງເຮົາກໍໄຫຼລົງນີ້ເດ້. ບໍ່ໄດ້ ດຽວນີ້ບໍ່ໄດ້ປ່ອຍລົງ. ປ່ອຍພີ້ບໍ່? ໄປຄອງພຸ້ນເດ້. ນີ້ ປ່ອຍເຂົ້າ ມີໝາກບວບນີ້. ເຂົ້າລາວງາມໂພດ ພີ່ນ້ອງເອີຍ. ມັນຕາຍ. ມັນງາມໂພດແລ້ວມັນເຂົ້າ. ໂອ້ຍ ແມ້ແຕ່ຢູ່ຕິດເຮືອນນີ້ກໍຍັງ ອັນນີ້ໝາກບວບ ອັນຊຸຂ້ອຍເຮັດຂ້າງກິນຍອດ. ເອີ ແກງໃສ່ໜໍ່ໄມ້ບໍ່? ແມ່ນ ເດັດຍອດແກງໃສ່ໜໍ່ໄມ້ ມັນເປັນບວບງັນເດ້. ການເດັດຂ້າງມັນ. ຄັກໆໆ. ໜໍ່ຂ່ານ້ອຍກັບໜໍ່ຂ່າອ່ອນນີ້ ພວກນີ້ສຳລັບຢູ່. ເອົາບໍ່? ໄດ້ແລ້ວ ໄດ້ແລ້ວ ຂ່າມີຢູ່ບໍ່ ຫຼືຈັ່ງໃດ? ມາຂໍນີ້. ເອົາໄຫມ? ບໍ່ ຢ່າ ສົບ. ທີລະບາດ. ເຂົ້າມາເຮືອນແລ້ວບາດ ມາເຮືອນກ່ອນ ລູກຄ້າກໍບໍ່ໄດ້ຖາມນ້ອງໝວຍເນາະ ຂາຍໄດ້ຈັກພັນມານີ້. ໃສ່ຖົງກ່ອນ ບໍ່ຄ່ອຍມີລູກຄ້າ. ປົງໃໝ່ ທະລຸມາພີ້ແລ້ວບາດ. ໜ້າບ້ານບາດ. ເອົາໜ້ອຍ ເອົາພີ້ ເອົາມາກິນພີ້ກ່ອນ ເອົາ ນັ່ງກ່ອນ ເຕີມໄຂມັນກ່ອນ. ບໍ່ພາຍ່າງອັນລະລາຍໄຂມັນ ໄປເຕີມໄຂມັນອີກ. ໂອ້ຍ ກິນ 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 ບໍ່ເປັນຫຍັງ. ເອົາລະ ລູກບໍ່ມັກນະ ກໍປ່ຽນເອົາ. ຂາຍໄດ້ຈັກພັນມື້ນີ້? ຂາຍພັນເຮີ້ຍ. ຈື່ຢູ່ບໍ່? ຈຳບໍ່ໄດ້ແລ້ວ ແຕ່ວ່ານັກລູກຄ້ານັ້ນບໍ່ຮອດແລ້ວເນາະ. ຮອດ 10 ຄົນຕິ? ບໍ່ຮອດ. ບໍ່ຮອດ 10 ຄົນຄັບ. ແມ່ນ. ໂອ້ ໄດ້ເຂົ້າມາຊື້ກໍຜູ້ລະ 5,000 10,000 ນີ້ເນາະ. ຊື້ໄວ້ ບໍ່ໄດ້ຄຸ້ມຄ່າໄຟຈັກດີ້ເດ້ພີ່ນ້ອງ ເພິ່ນເວົ້າດອກ. ບໍ່ໄດ້. ຄ່າໄຟເດືອນລະ 4-5,000 ບາດ. ບໍ່ໄດ້ໄດ້. ກຳໄລ 3 ລ້ານ 4 ລ້ານຄ່າໄຟ. ເອີ ຫາກວ່າອີກຕິ. ເອົາ ລາງເທື່ອເດືອນໜຶ່ງ ເດືອນທີ່ແລ້ວ 4 ລ້ານເນາະຕຸ. 4 ລ້ານກໍ 6,000 4 ລ້ານກໍ ເວົ້າງ່າຍໆ ກໍເດືອນ 5-6,000 ນີ້ບໍ່ຂາດໄດ໋ ຄ່າໄຟໄດ໋ ບໍ່ແມ່ນວ່າ ແຕ່ວ່າອັນຂາຍເຄື່ອງນີ້ ມື້ໜຶ່ງກໍ ຫ້ວຍ ໄດ້ຢູ່ 200,000 300,000 ປະມານນັ້ນ. 200,000 300,000 ກໍ 300 ບາດ ກີບໄດ້ 300 ບາດ. 200,000 ກໍ 300 ບາດ. 100,000 ກໍ 500 ບາດ. ບໍ່ໄດ້ມີເນາະ. ແຕ່ກໍລະນີວ່າມີຜູ້ໃຫຍ່ໃຈດີເພິ່ນຊ່ອຍ ແບບ ຊື້ໄປແຈກໄປຫຍັງແລ້ວກໍໄດ້ແດ່ ມັນເປັນກ້ອນແດ່ແບບ ໄດ້ແດ່ ອາໄສເຂົາເຈົ້າຊື້ຍ່ອຍນີ້ກໍ ຮ້ານເບົາຊຽງກໍຍັງຊິບໍ່ໄຫວແລ້ວເດ້ ເຮົາແທບຈະບໍ່ໄດ້ເປີດເລີຍ. ອັນນີ້ຄືກັນເນາະ ບໍ່ໄຫວແລ້ວ ອັນນີ້ກໍແມ່ນ ບໍ່ໄຫວເດ້ ຄົນແທບບໍ່ໄດ້ເຂົ້າມາຊື້ເນາະ ພັດເງິນພັດ ອັນໂຕຂາຍພັດບໍ່ໄດ້ຊິ ໄປຊື້ພັດຫຼາຍກວ່າຂາຍເນາະ. ເວົ້າງ່າຍ ບໍ່ໄດ້ມີເງິນເກັບນະ ແມ້ແຕ່ໝູນກໍຍັງບໍ່ທັນນະ. ແມ່ນວ່ານັ້ນໃດ ຖ້າຜູ້ໃດບໍ່ຮູ້ວ່າ ໂອ້ ມີຮ້ານໃຫຍ່ມັນລວຍວ່າ ແທ້ຈິງ ໂອ້ຍ ລາວກໍໄດ້ ເຮັດໄປ ບໍ່ພໍໄດ້ດອກ ເປີດຊື່ໄດ້ນະ ບໍ່ພໍໄດ້ດອກ ລູກກິນກໍເບິດແລ້ວ. ຢາກໄປຈັບຕິ ລູກກິນອັນສອງອັນກໍເບິດແລ້ວ ລູກເພິ່ນກິນຫຼາຍກວ່າຫັ້ນອີກ ແຄ່ແບບວ່າບໍ່ໃຫ້ລູກໄປຊື້ໝ່ອງອື່ນຊື່ນະ. ແບບມີຈັບກິນຊື່ນະ ພໍໄດ້ນອນເຝົ້າຮ້ານຊື່ດອກ. ຖາມວ່າມັນໄດ້ບໍ່? ບໍ່ໄດ້ ຖ້າເຫັນນະ ເອົາໄປເອົາມາຊື້ເບິດຫຼາຍກວ່າເງິນໄດ້ຊ້ຳເນາະ ແຕ່ລະເທື່ອ. ເທື່ອນີ້ກໍໄດ້ເປັນຊິໄດ້ຂາຍແຄ່ຕຸກດຽວນະ. ນັບໄດ້ ມັນມີທັງຕູ້ແຊ່ ຕູ້ໂຊ ຕູ້ໄອຕິມ ພີ່ນ້ອງເອີຍເນາະ ແອອີກສາມສີ່ໂຕ ຫ້າໂຕ ຫົກເນາະ ຫົກໂຕ. ເວົ້າງ່າຍໆກໍຄືຂອງໄດ້ຂາຍຫຼັກໆ ພັດມີແຕ່ຢາສູບກັບນ້ຳແຂງເທົ່ານັ້ນ. ຂອງທີ່ແບບວ່າໄດ້ຂາຍຫຼັກໆເນາະ ທີ່ແບບວ່າ ກຳໄລໜ້ອຍໆຕິ ທີ່ແບບວ່າ ກຳໄລມິນໆຕິ ວ່າດີແນ່ນະ ເອີ ມີນ້ຳແຂງເທົ່ານັ້ນ ກັບຢາສູບເທົ່ານັ້ນ. ທີ່ແບບວ່າຂາຍດີນະ ອັນໃໝ່ກໍໄດ້ຂາຍພວກ ຖ້າມັນຮ້ອນແດ່ກໍໄດ້ຂາຍພວກເປັບຊີ ເປັບຊີກໍຂາຍດີເນາະ. ເປັບຊີຂວດໃຫຍ່ ນ້ຳແຂງນີ້ ເອີ ໄດ້ຂາຍຢູ່. ກໍສະບາຍຢູ່ເນາະ ໃຜມາຢູ່ກໍໄດ້ແບບນີ້. ໂອ້ ສ່ຳຊິນອນ ບໍ່ຢາກຢູ່ ນ້ອງໝວຍກໍ ຍ້ອນວ່າຂີ້ຄ້ານນອນແລ້ວເນາະ ມັນນອນໄປນອນມາຈົນເປັນເຖົ້າຂີ້ຄ້ານ. ບໍ່ ຄວາມໝາຍວ່າຖ້າມາ ແບບວ່ານັ້ນຫັ້ນນະ ແມ່ນ ຊິໄດ້ເຮັດຫຍັງ ຄືບໍລີເປັນລູກນ້ອງເຂົາເຈົ້າແຕ່ກີ້ຫັ້ນນະ ແບບວ່າ ໂອ້ ມັນບໍ່ຄືກັນເດ້ໂຕນີ້. ເອີ ມາເຮັດແບບນີ້ແລ້ວ ບໍ່ໄດ້ເປັນຊີ້ດອກ. ແຕ່ວ່ານ້ອງເພິ່ນກໍບໍ່ໄດ້ວ່າຫຍັງ ນ້ອງເພິ່ນມາຊ່ອຍ ມາຊ່ອຍງານ ມາຢູ່ ເອົານ້ອງເອົານຸ່ງນຳ ພີ່ນ້ອງເນາະ. ແຕ່ເສົາເງິນຊິແລ້ວຍາມໃດ ອັນນັ້ນກໍໄດ້ ມັນກໍໄດ້. ໂອ້ ແນວຄັກແນວລົງມາ ມາ ແນວຈົນອັນນັ້ນເລີຍ. ແນວຜູ້ສາວອັນນັ້ນແຫຼະ ແນວໂພດຕັ້ງແຕ່ ວ້າວ ຄັນຂັບລົດກໍລົດຊິລົງຄອງບໍ່? ລາວບໍ່ໄດ້ຂັບແລ້ວ ລາວຈັກແນວຄັກ ລາວບໍ່ໄດ້ ຂັບ. ເອີ ຂໍຫາແມ່ແນວກ່ອນນະ. ຕົ້ນນີ້ກໍພັດມັນຂຶ້ນລົດຖີ່ເນາະ. ແມ່ເຖົ້າວ່າບົ້ງນະ ນີ້ ຂະໜາດນັ້ນນະ ມັນຊິມີບົ້ງກະເລັນ. ສຽງນົກແຊວໆແຫຼະພີ່ນ້ອງ ຄ່ຳລະຄັກຢູ່ ທຳມະຊາດ. ກົກອີ່ຫຍັງວະເພິ່ນຮ້ອງອັນນີ້ ກົກ ກົກໄມ້. ໂອ້ ກົກໄມ້ນະ ກົກໄມ້ ກົກຫຍັງ ກົກ ເວົ້າງ່າຍໆໂລດ ມັນຊິມີຊ່ອນເງິນຊ່ອນທອງເດ້ ຈັກຊື່ມັນ. ແມ່ນ ແບບ ບໍ່ຄັກຢູ່ເດ້ທຳມະຊາດນີ້. ໂອ້ຍ ບໍ່ໄດ້ເວົ້າເລື່ອງນົກນີ້ ຕອນເຊົ້າກໍໄດ້ ຕອນແລງກໍໄດ້ ເພາະວ່າມັນເປັນຊັ້ນໆເດ້ ເພິ່ນຮ້ອງກົກຫຍັງ ກົກຊັ້ນເງິນຊັ້ນທອງບໍ? ເຫັນວ່າມັນເປັນຊັ້ນ ເປັນຊັ້ນຂຶ້ນໄປ ນົກມານອນ. ສ່ວນມາກຖ້າຢູ່ພຸ້ນນະ ມັນຊິຢູ່ຕາມໜ້າຄອນໂດແມ່ນບໍ່? ເຫັນບໍ່? ໜ້າຄອນໂດ ແລ້ວກໍແບບວ່າໜ້າໝູ່ບ້ານອີ່ຫຍັງຊີ້ ຢູ່ໄທນະ ຢູ່ແບບວ່າໜ້າຄອນໂດ ຫຼືວ່າໜ້າໝູ່ບ້ານ ໝູ່ບ້ານໃຫຍ່ ໆ ແຕ່ງາມເດ້. ແມ່ນ ຈອນເອົາ ມັນສູງເລີຍບໍ່ຄັກໄດ໋ນີ້ ມັນເປັນພຸ່ມ. ຕັດເອົາ ໂອເຄ ຢູ່ດີມີແຮງພີ່ນ້ອງເອີຍ ເມືອແລ້ວ ບໍ່ເລກໍຄ່ຳມືດລະ ພັກຜ່ອນລະ. ຈັກມື້ແລ້ວນ້ອງໝວຍຢູ່? ໄດ້ດົນແລ້ວເນາະ ດົນເຕີບລະ. ແຕ່ມື້ວັນທີເທົ່າໃດ? ຊິຮອດເດືອນແລ້ວ ເອົາໄປເອົາມາເນາະ. ຄັນຮອດວັນທີ 12 ກໍຄົບເດືອນ ຮອດເດືອນ. ເອີ ວັນທີ 12 ຈະມາຕິ? ຮອດ 12 ເດືອນໜ້າເນາະ ກໍຮອດເດືອນເນາະ. ວັນທີ 27 12 13 14 15 16 17 18 19 20 21 22 23 24 25 26 27 15 ມື້ 15 ມື້ນີ້ພໍດີເລີຍ 15 ມື້ ໄດ້ເຄິ່ງເດືອນພໍດີ ຄືເຫິງເນາະ. ດົນ ດົນແລ້ວ ມັນອັນ ມັນບໍ່ໄດ້ເຮັດຫຍັງ. ມັນບໍ່ໄດ້ເຮັດຫຍັງ. ແມ່ນແຫຼະ. ມັນຮູ້ວ່ານີ້ແຫຼະ ຄືຖາມວ່າ ເອີຍ ເພິ່ນໄປເລາະຕະຫຼາດ ເພິ່ນວ່າ ເອີ ບັດຕາລາວໄປຫາຫ້ອງເພິ່ນ ໄປຫາຫ້ອງ ມ້ວຍ ກິນເຂົ້າປຸ້ນຫ້ອງນັ້ນ. ເຂົາບອກວ່າບໍ່ຕ້ອງບອກເຂົາ ໄປ ໄປວ່າ ຊັ້ນ ເພາະວ່າເບິ່ງໃນກ້ອງໄດ້ຈັ່ງຮູ້ວ່າ ມ້ວຍໄປນຳແມ່ຕູ້ແລ້ວນະ. ມ້ວຍມັນໄປໃສນະ ຫ້ອງມິດສະໝ້ອຍສະໝ້ອຍ ໃຫ້ເຂົາຫາເບິ່ງເພິ່ນວ່າ ບັດຕາໄປຫ້ອງມ້ວຍກິນເຂົ້າປຸ້ນກ່ອນ ເພິ່ນວ່າ ເອີ ແຕ່ວ່າເອົາເຈນນີ້ນອນແລ້ວກໍເພິ່ນກໍອອກມາ ເພິ່ນກໍຫ້ອງ ຫ້ອງທາງໃດກໍສະໝ້ອຍສະໝ້ອຍ. ບັດນີ້ໃບເບິ່ງໃນກ້ອງ ບັດນີ້ຕອນແລກເຫັນເຈົ້າເອົາກະຕຸກໃຫ້ປະຕູເນາະ. ຈັກໜ້ອຍບັດໄດ້ຍິນແມ່ຕູ້ວ່າ ເອົາໄປມ້ວຍ ໄປຍ່າງຫຼິ້ນມານັ້ນຄ່ຳວ່າ ບອກແມ່ນເບິດຄືນວ່າ ພຸ້ນນະ ໄປແລ້ວ. ຫາທາງນີ້ຫາເອົາ ແຈ້ງເຂົາກໍໂທມາວ່າຊັ້ນ. ໂອ້ ຊື້ຫຼາຍເດ້ເຮີ້ຍ. ເກງໃຈໄປຊະ. ບໍ່ ຊື້ຫຼາຍ ຊື້ຫຼາຍໂພດ. ຊື້ຫຼາຍໂພດ. ລາວຊື້ໄກ່ຊື້ແນວກິນຫັ້ນນະ. ບັດໝໍນີ້ພັດ ຄົນບໍ່ຄ່ອຍກິນເກັ່ງນີ້ນະ ບໍ່ ແບບວ່າບໍ່ມັກແບບພວກຊີ້ນພວກໄຂ່. ບໍລີເປັນພວງແລ້ວເດ້ ຄັນເພິ່ນໃຫ້ເອົາ. ຖ້າຂອງເພິ່ນກິນນີ້ ເພິ່ນກິນແຄ່ວ່າ ຫິວມາແລ້ວແຫຼະ ຕຳບັກຫຸ່ງແກງໜໍ່ໄມ້ ໄປຊັ້ນນະ ຖ້າວ່າເພິ່ນກິນແດ່ ຖ້າເປັນພວກຊີ້ນພວກເນື້ອ ແລ້ວລະ. ຄືຊິເນື້ອຫຼາຍ ອັນວ່າເພິ່ນອັນ ກຸ້ງກໍບໍ່ໄດ້ກິນບັດ. ບໍ່ກິນກຸ້ງຕິ? ກຸ້ງກໍແພ້ ຫອຍກໍບໍ່ກິນອີກເດ້. ເປັນອັນນັ້ນເນາະ. ຄືຖາມວ່າລ້ຽງຍາກແລ້ວນີ້. ລ້ຽງງ່າຍແລ້ວນະ. ລ້ຽງຍາກແລ້ວ ລາວຊື້ຫຍັງມາກໍກິນ ບໍ່ໄດ້ກິນເນາະ. ນາງງາມເຮົາ ສະໝ້ອຍເລີຍນາງງາມເຮົາເນາະ. ຂອງເພິ່ນມັກພຸ້ນແຫຼະ ຕຳໜໍ່ໄມ້ພຸ້ນແຫຼະ. ແມ່ໄປຮັບຈ້າງ. ເອີ ໄປຮັບຈ້າງ. ນາງງາມໄປລ້ຽງງົວຕິ ນາງງາມລ້ຽງງົວ ເນາະ. ໂອ້ຍ ນາງງາມໄປລ້ຽງງົວແລ້ວ ຊິເຂົ້າກັນຢູ່ບໍ່ບັດນີ້? ນ້ອງອິນເດຍພີ່ນ້ອງເອີຍ ນ້ອງສາວເພິ່ນ ບໍ່ໄດ້ໂທມາຫາບໍ່? ເອົ້າ ຮັບຈ້າງ. ດຳນາຮັບຈ້າງ. ໄປຊະ ຄ່ຳມືດແລ້ວ ຢູ່ດີມີແຮງ ສະບາຍດີເດີ ບັດນີ້ເດີ ພາກັນໄປລະສວນ ເອີຍ ໄປລະ ໄປເລາະສວນ ໄປລະ ເອີ ກັບນ້ອງໆເພິ່ນ. ເທົ່າໃດອັນນີ້ ເທົ່າໃດ ອັນນັ້ນ ອັນນີ້ເຮົາຈ່າຍກັນ 24 ພັນ. ຈ່າຍກັນ ພໍໄດ້ຕື່ມກັນ. ຂາຍບໍ່ດີແທ້ ຂາຍບໍ່ດີ. ໂອ້ຍ ພໍໃຫ້ຈຸບຂາຍກໍຍັງໄຄຢູ່ເລີຍ. ບໍ່ຈຸບເດ້ ບອກຕົງ ບໍ່ໄດ້ຮອດຄ່າໄຟແຕ່ລະເດືອນນະ. 24 ພັນ. ຈະເຫັນແຕ່ ແຕ່ລະເດືອນນີ້ນະ ບໍ່ແມ່ນວ່ານັ້ນດອກ. ໄປມາເອງເວົ້າຢູ່ ຖ້າວ່າອັນມັນຂາຍໄດ້ງ່າຍ ພໍຢາກໃຫ້ຢູ່ຊື່ໆພຸ້ນ. ເອົ້າ ມັນບໍ່ໄດ້ໄດ້ຫຍັງອີ່ຫຼີ. ເອີໆ ຖ້າເອົາເງິນແບບ ແມ່ນແຫຼະ ເອົາໄປເອົາມາໂລດ ເອົາເງິນແສນໄປແລກເອົາເງິນພັນ ໄປເງິນພັນກໍບໍ່ເຫັນບາດນີ້. ເອົາໄປເອົາມາໂລດ ແບບເສຍເງິນໄປແບບບໍ່ໄດ້ໄດ້ຫຍັງມາເລີຍນະ. ແຕ່ວ່າ ຍາກຢູ່ ຍາກຢູ່ ເປີດໄວ້ພໍແບບວ່າ ມີແຂກມີຄົນແບບ ເອີ ບໍ່ໄດ້ປິດ ມາຢາມມາຕ້ອນ ພີ່ນ້ອງ ພໍວ່າມີແນວເຮັດ. ໂອ້ ບໍ່ໄດ້ແມ່ນໜ້ອຍເດ້ພີ່ນ້ອງເຮັດ ບໍ່ໄດ້ແມ່ນໜ້ອຍ. ຈ້ະ ມາ ໄມ້ມາໃຫ້ແດ່ ໄປກ່ອນ ບັດນີ້ພີ່ນ້ອງຢູ່ດີມີແຮງ. ວາລີກະມາແຕ່ມຸກດາຫານ ໄປຟອກ ພາຕູ້ມີໄປຟອກໄຕ ເພິ່ນກະໂອເຄ ມີແຕ່ວັນອັງຄານໄປອີກ ພີ່ນ້ອງເອີຍເນາະ ພັກສອງມື້. ລູກສາວກໍໂທມາຫາແລ້ວກີ້ນີ້ກະ ພໍ່ໄປເອົາບໍ່ໄດ້ ຢູ່ເຮືອນປ້າເພິ່ນ. ໄປນຳມາແລ້ວ. ໄປ ຢູ່ດີມີແຮງ ຂອບໃຈຫຼາຍໆເດີພີ່ນ້ອງເດີ ທີ່ເຂົ້າມາຕິດຕາມຮັບຊົມເນາະ. ແນວໃດກະຈັ່ງວ່າກັນ ໄປແລ້ວ ບາຍບາຍ.